ມື້ນີ້ໄປເອົາໄມ້ອີກບໍ່ມື້ນີ້? ຈົນເຈົ້າບໍ່ພ້າວໄປ ຖ້າກິນເຂົ້າພ້ອມກັນກໍໄດ້. ພ້າວໄປບໍ່? ພ້າວ ເຂົາຈະຊ້າລົດນະ. ບໍ່ພໍບໍ່ນ້ອງດຳ? ບໍ່ ຍັງບໍ່ໄດ້ໄປພຸ້ນ ເພາະວ່ານັດກັນມານີ້ກ່ອນເນາະ. ມີ ລາວຂີ່ລົດຖີບລາວໄປເລີຍເດ້. ຮະ? ລາວຂີ່ລົດຖີບໄປເລີຍ. ໂອ້ ສະແດງວ່າລົງມື້ນີ້ບໍ່? ບໍ່ ລາວຂີ່ໄປບ້ານອັນນັ້ນເລີຍແຫຼະ. ໄປທາງພຸ້ນອ້າຍ ໄປທາງແກ້ງກະເບົາພຸ້ນ. ມື້ນີ້ໃດ? ໂດຍ. ຢູ່ບ້ານດົງພຸງ ລາວວ່າລາວຊິໄປຫຼິ້ນບຸນ. ໂອ້ ນ້ອງວ່າແລ້ວ ລາວຕ້ອງເອົາໄປລົດຖີບແມ່ນອີ່ຫຼີ. ນ້ອງໂທໄປຖາມສາວໄພວ່າ ນ້ອງເຈົ້າຂີ່ລົດຖີບອ້ອມບ້ານເຂົາເລີຍວ່າ ໂອ້ໂທ້ ເຈົ້າດຳໄປແລ້ວ. ເຈົ້າເບິ່ງ ຄະແນນລາວມາ ລາວໄດ້ເຂົ້າຕົ້ມ ລາວຊິຂີ່ລົດຖີບມາສົ່ງນ້ອງ. ອັນນັ້ນຄືສູດລາວບໍ່? ແມ່ນ. ເຄື່ອງແລ້ວ ເຈົ້າຈະໄປອາບນ້ຳໜອງນຳ. ຍັງຢາກໄປຫຼິ້ນນ້ຳໜອງໃສລະບັດນີ້? ໂອ້ຍເນາະ ລົດໄປໃສມານີ້? ອັນເພິ່ນເອົາລົດເຈ້ຂຶ້ນມາກິນເຂົ້າທ່ຽງ. ໂອ້ ຜົວເຈົ້າບໍ່ຫັ້ນ? ໂດຍ ຜົວ. ໂອ້ ບໍ່ໄດ້ເຄີຍເຫັນລາວເທື່ອເດ້. ເຄີຍເຂົ້າກ້ອງຢູ່ບໍ່ນີ້? ຄືວ່າອາຍບໍ່ຈັກນີ້? ໂອ້ ໂດຍ ສະບາຍດີ ສະບາຍດີ. ກິນເຂົ້າກ່ອນຊັ້ນ. ມື້ນີ້ໄປເອົາໄມ້ອີກບໍ່ມື້ນີ້? ຈົນເຈົ້າບໍ່ພ້າວໄປ ຖ້າກິນເຂົ້າພ້ອມກັນກໍໄດ້. ພ້າວໄປບໍ່? ພ້າວ ເຂົາຈະຊ້າລົດນະ. ເອົາ ກິນ ຈະບໍ່ລົບກວນເຈົ້າລະ. ກິນກ່ອນ ບໍ່ກິນເຂົ້າ. ຄືນນີ້ມາເດິກເນາະ ລາວວ່າເຂົາຖ້າຢູ່ຫັ້ນກະ. ແມ່ນ. ເພິ່ນຖ້າລົດ. ເພິ່ນໄດ້ແລ້ວ ເພິ່ນຢືມລົດເຈ້ຂຶ້ນມາ. ລົດຫ້າງເພິ່ນກໍຖິ້ມຢູ່ພຸ້ນແຕ່ຄືນນີ້ແຫຼະ ຄືນນີ້ກໍເຂົ້າມາສົ່ງ. ບໍ່? ໂອ້ ເນາະ ຖິ້ມແຕ່ມື້ຄືນນີ້. ແມ່ນ. ວ່າຊິມາຖາມເອົາເລກເດັດ ວ່າບໍ່ພັນຈ້ະ. ໂອ້ ນອນ. ເອົາ ພີ່ນ້ອງເນາະ ສະບາຍດີເດີ ພີ່ນ້ອງເດີເນາະ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ໂດຍ. ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດນຳເນາະ. ມື້ນີ້ກໍມາເຮືອນເອື້ອຍສາວດຳເພິ່ນ. ຍັງບໍ່ກິນເຂົ້າທ່ຽງບໍ່ເຈົ້າ? ຍັງ. ເອົາ ຈັກໜ້ອຍ ເພິ່ນກິນກ່ອນເນາະ ມາກິນນຳກັນ ມາກິນລາບເປັດລາບໄກ່ນີ້ລະ. ຈັ່ງໃດຊິໄປອາບນ້ຳບໍ່? ຢາກໄປຫຼິ້ນນ້ຳໜອງ. ໂອ້ຍ ຊ່າງເຮັດເດ້. ສະບາຍດີເພິ່ນ. ສະບາຍດີເດີ ສະບາຍດີປ້າລຸງເພິ່ນເດີ ເພິ່ນເບິ່ງ. ຍົກມືງາມໆກ່ອນ. ຍົກມືດູ ຍົກມືດູ. ລູກກົກຕິພຸ້ນ. ແມ່ນ. ໄປນັ່ງຕາກແດດ ຫົວຮ້ອນຫູ. ນ້ຳໃນກະຖັງກໍມີອ້າຍ. ເປັນຈັ່ງໃດກໍຈັ່ງວ່ານອນ ໃນກະຖັງກໍມີ. ບໍ່? ເປັນຈັ່ງໃດມື້ຄືນຈັ່ງວ່ານອນບໍ່ຫຼັບ? ຫຼັບຫັ້ນແຫຼະອ້າຍເອີຍ. ນຳບໍ່ພັນເດ້. ບໍ່ພັນ. ຜົວມາຈົນນ້ອງບໍ່ໄດ້ຮູ້ມື້ອະ 12 ໂມງເພິ່ນມາ ນ້ອງເພິ່ນລັອກປະຕູ ເພິ່ນປີນເຂົ້າມາແລ້ວວະ. ເນາະ. ນ້ອງກໍຖ້າເພິ່ນ 8 ໂມງ 9 ໂມງກໍຍັງບໍ່ມາ. ນ້ອງກໍອາບນ້ຳນອນນະ. ບໍ່ໄດ້ຄິດຢ້ານລະຫວາດລະແວງຫຍັງເລີຍຕິເນາະ. ໂດຍ. ເນາະ ເພາະວ່າເຫັນຢູ່ພີ່ນ້ອງເນາະ FC ເພິ່ນກໍວ່າຢູ່ ໂອ້ຍເນາະ ໄດ້ຢູ່ຫັ້ນຄັກແລ້ວວ່າຊັ້ນ ມັນສະຫວາດສະເຫວີຍດີ ແລ້ວກໍ ພໍກິນປີ້ງໄກ່ ບໍ່ຖືກ ເດ້ນາງ ບໍ່ຖືກກິ່ນຄວັນເຕົາປານໃດວ່າຊັ້ນເນາະ. ຄັກຢູ່ພີ່ນ້ອງ ແຕ່ວ່າມັນກະຍັງບໍ່ເຄີຍຊິນຄືວ່າແຫຼະ ຢູ່ອີກຈັກທິດສອງທິດ ນີ້ດອກ. ເອົ້າເຮີ້ຍ ຕົວນີ້ບໍ່ເຮີ້ຍ ມື້ນີ້ເນາະ. ຫາແມ່ບໍ່ຈິດ ຫາແມ່ ມາຫາກັນຄູ່ມື້ກັບຜິດກັນຊຸມື້. ໝາເຈົ້າບໍ່? ຕົວນັ້ນໝາລາວ ຕົວນີ້ລະໝານ້ອງ ຕົວດຳນ້ອຍ. ຄືວ່າໝາເຖິກ ພໍ່ໝາເຖິກເນາະ. ໂອ້ໂຫ ຄືກາກໆຢູ່. ຄົນຂອງສາວ ຄົນຂອງສາວດຳເດ້ຕົວນັ້ນນະ ມາຫຼິ້ນນຳກັນເນາະ. ໂດຍ. ເອີຍ ຈັກຍາມໃດມື້ໃດບາດຊິໄດ້ຂຶ້ນໄປເຜົາຖ່ານອີກ. ເພິ່ນວ່າໃຫ້ຂຶ້ນໄປຢູ່ເດ້. ຂຶ້ນຢູ່ບໍ່? ໂດຍ ເພິ່ນສັ່ງຄວາມມານຳພວກ. ເທົ່ານີ້ກໍຂຶ້ນໄປ ເປັນຫຍັງ ຍາມເຈົ້າມີວຽກເຈົ້າກໍຂຶ້ນໄປ. ຂຶ້ນກໍຄືວ່າແຫຼະ ອ້າຍເອີຍ ຍາກລົດລາງ. ຂ້ອຍບໍ່ໄດ້ວ່າຫຍັງດອກ ຍາມມື້ໃດເຈົ້າເຮັດວຽກກໍເຮັດ. ໂດຍ. ວ່າຫຍັງ ເຮັດຄືເກົ່າ ຕີນເຈົ້າແຫຼະ. ໄປໄລ່ມັນໄປ ໄປ ຈັດການມັນໄປ. ເຈົ້ານີ້ບໍ່ມີມື້ພັກເລີຍເດີເຈົ້າເນາະ. ຈັດການມັນ. ປີນີ້ ແນວເພິ່ນກໍຄົນບໍ່ຫຼາຍເນາະ. ໄປເລີຍ. ຊຸດໜຶ່ງເທົ່າໃດກໍອ້າຍນີ້ ໂຕະນີ້? ເຈົ້າກໍມີແຕ່ເປັນຄົນເຮັດເນາະ. ເຫັນໄປເລີຍ. ບໍ່ເຮັດນະ ມີແຕ່ຊ່ອຍໄມ້. ບໍ່ ງາມດີໃດ໋ ລວດລາຍແບບ ອັນນີ້ເຫັນບໍ່ເຮັດນະ. ໄອ້ໂອເລ່ມາເພ. ບໍ່ໄດ້ມາໃຊ້. ວ່າເຮັດເບິ່ງກໍມັນກໍໄດ້ຢູ່ນີ້ນະ ຄັກຢູ່ເດ້ນີ້. ມາເພ. ນີ້ ໄປຫຼິ້ນນຳລາວເພິ່ນໄປ ເນາະ. ຄັກຢູ່ເດ້ ຂະໜາດມືສະໝັກເດ້ນີ້ ເພາະວ່າເພິ່ນຍັງບໍ່ໄດ້ລົງສົກລົງສີເດ້ເນາະ ເພິ່ນລົງສີສະແລັກເຂົ້າໄປນີ້ ລົງສີໄມ້ກັນ ປາດໂທ້ ເຫຼື້ອມມາບແຫຼະ. ປະມານລ້ານ 5 ຫຼືວ່າ 5-6 ແສນນີ້. ໂອ້ຍ 5-6 ແສນບໍ່ໄດ້ດອກເນາະ. ບໍ່ໄດ້. ບໍ່ໄດ້ເນາະ ປະມານລ້ານ ລ້ານປາຍພຸ້ນ ກຳແບບໂຕແບບໄມ້ດີໆແດ່ ງາມ ແຮງແພງແຫຼະ. ປະມານ 2 ລ້ານ ເນາະ ຊາຊື້ລົງໄປບ້ານໂພນສິມ ແພງຢູ່ເດ້ ແພງຢູ່ ແຕ່ນີ້ລາວເຮັດມາເອງ ແລ້ວລາວເລືອກເຮັດແບບໄມ້ນີ້ມັນແດ່ເນາະ ບໍ່ນີ້ປານໃດ. ດາ. ໂດຍ. ດາ. ເປັນໃດ ໂອ້ ລູກ. ລົງເດີ ລົງເດີ ມັນເກາະເດ້ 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 ຜູ້ນີ້ ຜູ້ນີ້ ຜູ້ນັ້ນເນາະ ລູກເຈົ້າເນາະ. ຮະ ສອງຄົນ ສອງຄົນນີ້ບໍ່? ຜູ້ນີ້ເພິ່ນມາຫຼິ້ນ. ຜູ້ນີ້ມາຫຼິ້ນ. ໂອ້ ທໍ່ປືນຫົວກັບຜູ້ນີ້. ແມ່ນ. ໃຫ້ພໍ່ເພິ່ນຈັດການໂລດຊັ້ນນະ ໃຫ້ພໍ່ຈັດການໂລດ. ມີໃຜຝັນດີຫຍັງເນາະມື້ຄືນນີ້? ເອົາ ຝັນດີ. ຝັນຫຍັງ? ເອົາ ຝັນນັ້ນ. ຮະ? ຝັນຄວາຍ. ຝັນຫຍັງເກາະ? ຄວາຍ. ຂວັນຄວາຍ. ມັນຜູ້ຢູ່ເຕົາຖ່ານກໍຄວາຍອີກເລີຍກໍໄດ້. ເຈົ້າໄດ້ຝັນຫຍັງເຈົ້າ? ຈະບອກໄດ້ຝັນງົວບໍ່ນີ້? ຢູ່ດີໆ ຢູ່ດີໆ. ໄປຫາເອົານ້ອງເຂົ້າມາທາງປະຕູຫັ້ນ. ໄປເອົານ້ອງເຂົ້າໄປ ຈັກໜ້ອຍບ່າວແສນມາເດ້ນີ້. ຈັກໜ້ອຍບ່າວແສນມາເດ້ ບ່າວແສນວ່ານັ່ງຊິຕາມມາວ່າຊັ້ນເນາະ. ບໍ່ພໍ້ບໍ່ນ້ອງດຳນະ? ບໍ່ ຍັງບໍ່ໄດ້ໄປພຸ້ນ ເພາະວ່ານັດກັນມານີ້ກ່ອນເນາະ. ມີ ລາວຂີ່ລົດຖີບລາວໄປເລີຍເດ້. ຮະ? ລາວຂີ່ລົດຖີບໄປເລີຍ. ໂອ້ ສະແດງວ່າລົງມານີ້ບໍ່? ບໍ່ ລາວຂີ່ໄປບ້ານອັນນັ້ນເລີຍແຫຼະ. ໄປທາງພຸ້ນອ້າຍ ໄປທາງແກ່ກະເບົາພຸ້ນ. ມື້ນີ້ໃດ? ໂດຍ. ຢູ່ບ້ານດົງພຸງ ລາວວ່າລາວຊິໄປຫຼິ້ນບຸນ. ໂອ້. ນ້ອງວ່າແລ້ວ ລາວຕ້ອງເອົາໄປລົດຖີບແມ່ນອີ່ຫຼີ. ນ້ອງໂທໄປຖາມສາວໄພວ່າ ນ້ອງເຈົ້າຂີ່ລົດຖີບອ້ອມບ້ານເຂົາເລີຍວ່າ ໂອ້ໂທ້. ເຈົ້າດຳໄປແລ້ວ. ເຈົ້າເບິ່ງ ຄະແນນລາວມາ ລາວໄດ້ເຂົ້າຕົ້ມ ລາວຊິຂີ່ລົດຖີບມາສົ່ງນ້ອງ. ອັນນັ້ນຄືສູດລາວບໍ່? ແມ່ນ. ເອົາ ໄດ້ລົດຖີບໃໝ່ ຂີ່ໄປບຸນແລ້ວເນາະ. ໄປເລີຍ. ອັນເຂົາເອົາລົດໄຖໄປ ລາວບໍ່ໄປ ລາວກໍເອົາລົດລາວໄປເອງ. ພີ່ອ້າຍວ່າເອົາຂຶ້ນຈອດ ອັນໃດ ວ້າຍ ລາວຢາກຄົນເອົາລົດລາວໄປເນາະ. ນ້ອງ ອັນເຈົ້າໄດ້ລົດຖີບໄດ້ ເພິ່ນວ່າເຈົ້າເຫັນແລ້ວບໍ່ ວ່າເອົາຂຶ້ນຈອດໄວ້ເທິງເຮືອນພຸ້ນ. ອາດຈະອ່ອນແຕ່ຄຳເວົ້າຄຳວ່າ ລາວບໍ່ເມື່ອຍເວົ້າ ເຮັດສາວດຳ ຕີແຕ່ບໍ່ນີ້ໄດ້ແບບໄລ່ລວດໆ ແລ້ວລາວເວົ້ານະ. ຈັກວ່າລາວມາແລ້ວບໍ່ຈັກເນາະ ສາວດຳເດ້. ຈັກເດ້. ກໍຍັງບໍ່ໄດ້ມີໃຜແວ່ເດ້. ເພາະວ່າບ່າວແສນວ່ານັດຊຸມນຸມກັນຢູ່ນີ້ກ່ອນ. ເປັນຈັ່ງໃດ? ໄປລູກໄປ ໄປຫຼິ້ນຖ້າຢູ່ຮົ່ມບົກ ໄປລູກໄປ. ແລ້ວແມ່ຈະພາໄປອາບເດີ. ຢາກອາບນ້ຳບາດ ໄດ້ທາງບໍ່ໜາວເດ້. ເດັກນ້ອຍ ເນາະ ບໍ່ເຄະບໍ່ໜາວເດ້. ວ່າງແລ້ວ ແຊ່ຢູ່ຫັ້ນນະ ວ່າອາບນ້ຳແລ້ວຊິແຕ່ງເຄື່ອງເພິ່ນໄປໂຮງຮຽນ. ເນາະ ກໍຖືວ່າທຸກສິ່ງທຸກຢ່າງກໍເປັນຂອງເຈົ້າຮຽບຮ້ອຍເບິດ. ບັດນີ້ເຂົ້າຂອງຫຍັງທີ່ວ່າເຄີຍນີ້ກໍແມ່ນບ່າວແສນເອົາມາຄືນເບິດບໍ່? ໂດຍ. ເອົາມາໃຫ້ວານນີ້. ເອົາມາໃຫ້ວານນີ້ເນາະ. ໂດຍ. ໃຜໂທມາພີ່ນ້ອງເນາະ? ໂອ້ ບ່າວແສນ ອາໂລ ພີ້ ເຮືອນສາວດຳພີ້ ເຮືອນອັນນ້ອງອັນທອງມີພີ້. ອາກາຍ ບາດນີ້ລືມຊື້ເຂົ້າ. ເຮັດຈັ່ງໃດສະບັດມາທັນບໍ່ເຮົາ ທອງມີ? ຫຶ? ເປັນໃດອ້າຍ? ເດ້ ອັນທາງແວ່ແກ້ງກະເບົາເດີ ເຂົ້ານັ້ນ ລາວຂາຍລາບເດ້ຢູ່ຫັ້ນ. ຮ້ານທີ່ເຮົາກິນປະຈຳນະ ຮ້ານເຂົ້າຂາໝູນັ້ນ. ໄປເອົາລູກກ່ອນເດີ. ໂດຍ ໂດຍ ໂດຍ. ເພິ່ນຈະເຂົ້າມາ. ເອີ ເອົາມາໃຫ້ຂ້ອຍກ່ອນ. ເອີ ຢູ່ຫັ້ນແຫຼະ ລາວຂາຍລາບຄືກັນ. ໃຫ້ລູກບຸກ ປະຕູທາງເຂົ້າເຮືອນ. ເອີ ແຮງຄັກບາດນີ້. ອໍ ຮະ ໂອ້ ມຶງນີ້ຊິລອກປີດອອກຈາກແປນ. ເອີ ເຮົາລະວ່າລາວເຮັດຫຍັງ ພວກມາຄືໝຸ່ນກະຈຸຍກະຈຸຍຢູ່ນີ້. ຈັບມື. ໝຸ່ນເຂົ້າໝຸ່ນອອກອີ່ຫຼີນີ້ເນາະ. ເຮັດ ເອີ ຄືແບບນີ້. ສະບາຍດີໄປກ່ອນ. ທຸຊະດູ ເອີ ທຸຊະ ເອີ ທຸຍາ. ເອີ ໂອ້ ສະບາຍດີວ່າຊັ້ນເນາະ. ເອີ ຊິປີ ຮອດບໍ່ 3 ບໍ່ຮອດດອກເນາະ 3 ປີປາຍເດ້. ເອີ ແລ້ວພໍຈັ່ງເວົ້າກ້ຽງລະ. ສະບາຍດີເພິ່ນວ່າເນາະ. ບ່າວແສນລືມຊື້ເຂົ້າວ່າຊັ້ນ. ວ້າຍ ໜຶ້ງນຳບໍ່ທັນເດ້ເອີຍເນາະ. ເອີ ຄັກແລ້ວບາດນີ້ເນາະ ສະອາດສະອ້ານພີ່ນ້ອງເອີຍ. ສະອາດສະອ້ານ ບໍ່ມີທູບບໍ່ມີທຽນ. ຫ້ວຍ ແຕ່ເຈົ້າເກົ່າເພິ່ນຢູ່ກີ້ນີ້ ຈູດໄລ່ຍຸງຖືກເດ້ ຊ່ວງຍາມນາ. ໄດ້ສະໄພໄຟໂຊລາເຊວເດ້. ນ້ອງສາວ. ເອີ ໄປກາງຄືນນະ ຈັ່ງເອົາປິ່ນເຂົ້າມານີ້. ເອີ ຍາມມື້ແລງເຂົ້າມານີ້ເນາະ. ນີ້ກັບແບບແຜນລາວ ລາວຊິປູກກັນໝາກຖົ່ວພີ່ນ້ອງເອີຍ. ໄດ້ແລ້ວບໍ່ແນວພັນມັນ? ຍັງນະ. ເອີ ນະ ຍັງບໍ່ໄດ້ແນວພັນມັນຢູ່. ບໍ່ໄດ້ອອກໄປໃສເທື່ອ. ຢາກໄດ້ ຈົ່ມວ່າຢາກໄດ້ໂອຕັກນ້ຳຢູ່ນ້ອງ. ຢາກໄດ້ໂອຕັກນ້ຳ. ໂດຍ. ໂອ້ຍ ເນາະ ເວົ້າແຕ່ວານນີ້. ເຈົ້າບໍ່ອອກໄປບໍ່ເນາະ ແບບວ່າເພິ່ນວ່າເຈົ້າຄືບໍ່ຝາກຜົວຂ້ອຍ. ເອີ ຂ້ອຍກໍບໍ່ກ້າແຫຼະເຖົ້າເອີຍ ວ່າຊິໄປຝາກວ່າຊື້ໂອຕັກນ້ຳວ່າ. ເອີ ກໍບໍ່ເວົ້າແຕ່ວານນີ້ເນາະ ມາຮອດ ແລ້ວນ້ອງກໍລືມ. ເວົ້າກໍໄດ້ເນາະ ໂອຕັກນ້ຳ. ໝາກຖົ່ວນີ້ ຂ້ອຍວ່າປູກໝາກຖົ່ວຕັ້ງ ເຈົ້າວ່າຄັກ ສາວດຳ. ເຈົ້າເຄີຍປູກບໍ່ໝາກຖົ່ວຕັ້ງ? ມັນບໍ່ໄດ້ເພື່ອຂຶ້ນຂອກຂຶ້ນຂ້າງໄດ້ບໍ່ນະ? ຂ້ອຍເຫັນຢູ່ບ້ານຫຍັງເນາະ ບ້ານນາສັງນີ້ເພິ່ນປູກນັ້ນ. ປ້າ ຄືມາງາມຄັກງາມແນ່ເລີຍ. ເປັນຜົມເນາະ. ແມ່ນ ເປັນອຸ້ມ. ແຕ່ໝາກຖົ່ວເຄືອ ນະ ແຕ່ໝາກຖົ່ວເຄືອນີ້ເພິ່ນເວົ້າຊິໄດ້ກິນຫຼາຍ ຊິໄດ້ກິນດົນກວ່າໝາກຖົ່ວອັນຕັ້ງ. ແມ່ນໆ ເພິ່ນຢູ່ດົນ ຖ້ານ້ອງປູກແຕ່ກີ້. ເພາະວ່າໝາກຖົ່ວຕັ້ງນີ້ ເພິ່ນວ່າເຕັມທີ່ນີ້ບໍ່ເກີນສອງຮອບເດັດນະ. ແນວນັ້ນບໍ່? ໝາກຖົ່ວເຄືອພັດເປັນຕະຫຼອດນະ. ແມ່ນ ໝາກຖົ່ວເຄືອນີ້ ມັນຊິອອກຕະຫຼອດດອກມັນນະ. ແມ່ນ. ໝໍນີ້ນະ ພໍມັນອອກປຸບ ມັນຊິເປັນຊ່ອເຫງົາຂຶ້ນມາແມ່ນບໍ່? ແມ່ນ ເປັນຊ່ອນັ້ນຂຶ້ນມາ ແລະຈຸ້ມດອກມັນນັ້ນ ພໍເຮົາເດັດເຮົາຫຍັງແລ້ວ ມັນກໍຊິ ເພິ່ນກໍແຕກອອກມາອີກ. ຫາກຄືວ່າແຫຼະ ນ້ອງປູກແຕ່ກີ້ ນ້ອງກໍບໍ່ໄດ້ເຮັດຄ້າງໃຫ້ເພິ່ນຄັກປານໃດເດ້. ມີແຕ່ນ້ອງເອົາສະຫຼາມມາຖິ້ມໄວ້ ແລ້ວເພິ່ນກໍເລືອກຂຶ້ນ. ແຕ່ໝາກຖົ່ວຕັ້ງນີ້ເພິ່ນວ່າອາຍຸການໃຊ້ ອາຍຸການເກັບກ່ຽວນີ້ສັ້ນກວ່າໝາກຖົ່ວເຄືອ ແມ່ນດົກ. ດົກ. ເຫັນເພິ່ນປູກກອງຢູ່ ກັບມັນເຜົາເດີ ບ້ານນາສັງເພິ່ນປູກ. ແມ່ນໆ ແຫຼະ ມັນເຜົາແຖວນັ້ນເນາະ. ມັນເຜົາໃນຖົ່ວດິນ ມັນເຜົາ ແລ້ວກໍມັນແກ້ວນີ້ ໝາກເຜັດເດ້ອ້າຍເອີຍ ງາມເດ້ເພິ່ນປູກ. ແລ້ວກໍຖາມກ່ອນ ບັດເປັດເຈົ້າບໍ່ຄິດຢາກເອົາລົງມາພີ້ບໍ່? ກໍຢາກເອົາມາແຫຼະອ້າຍເອີຍ. ອັນນີ້ນ້ອງເສຍແລ້ວລະຍະ. ເອີ ແລ້ວຢາກເອົາມາເນາະ. ໂດຍ ເອົາມາເພິ່ນຢາກຂັງ ຢ້ານເພິ່ນແຫບຕົ້ນກ້ວຍນີ້ແຫຼະ. ສົມມຸດວ່າເຮົາເສຍລັອກນີ້ຊີ້ນະເນາະ ເຮົາແອ້ມໄປນີ້ ໄປເບິ່ງຢູ່ພີ່ນ້ອງເນາະ. ເອົາຕາໜ່າງບໍ່ໄດ້ເຫຼືອບໍ່? ເຫຼືອໜ້ອຍໜຶ່ງນີ້ອ້າຍ. ນີ້ນະພີ່ນ້ອງ ມື້ເຊົ້ານີ້ຫັ້ນ ຜົວນ້ອງເພິ່ນບໍ່ໄດ້ອອກເຮັດວຽກແຕ່ເຊົ້າ 10 ໂມງ ຫົວໜ້າເພິ່ນຈະໄດ້ມາຮັບ ກໍເລີຍວ່າພາກັນມາເສຍໃນນີ້. ຢາກໃຫ້ມັນກວ້າງກວ່ານີ້ເນາະ. ໂດຍ. ນີ້ເຮົາຂັ້ນເອົາຂ້າງນີ້ເນາະ ຫຼືວ່າຜູກ ບໍ່ແລ້ວ ນ້ອງຊິຂັ້ນພຸ້ນເລີຍແຫຼະ ເນາະ ຊິເປັນຫຍັງພຸ້ນກັນນີ້ ພຸ້ນເລີຍ ທາງນີ້ໃຫ້ມັນຍ່າງຫຼິ້ນຍ່າງຫົວນີ້ ແມ່ນ ແລ້ວກໍຂັ້ນນີ້ວ່າ. ເອີ ນີ້ພີ່ນ້ອງເນາະ ຂຸດຫຼັກຢູ່ນີ້ນີ້ເນາະ. ໂດຍ ນີ້ເຫັນປະຕູມັນເຂົ້ານີ້ ກໍຄືແລ້ວແຫຼະ. ອັນນີ້ນີ້ບໍ່ພໍນີ້ເນາະ. ບໍ່ພໍນ້ອງວ່າ ເປັດມັນບໍ່ປີນຄືໄກ່ ແລະເອົາຕາໜ່າງໃສ່ທາງນີ້ ທາງນັ້ນແຫຼະ ເອົາໄມ້ໂຕເສດໂຕເຫຼືອນີ້ ລອງຂຶ້ນໄດ້ຈະຕີ ມັນບິນ ບິນບໍ່? ໂດຍ ບໍ່ ກວ່າໄກ່ອີກ ເປັດນ້ອງ ຄືຊຸມອ້າຍເຫັນແລ້ວມັນບິນຂຶ້ນຫຼັງຄາ. ໃຫ້ໄດ້ເຈົ້າແຍ່ເບິ່ງໃນຮູກົບ. ບໍ່ ມົດເຂົ້າ ອ້າຍນ້ອງເສຍຫຍ້າເຊົ້ານີ້ ເຫັນມົດເຂົ້າເພິ່ນອອກແລ້ວ ກະປູ. ເນາະ. ກະປູບໍ່? ນ້ອງໄປຢູ່ວານນີ້ ນ້ອງໄປໜອງຫັ້ນນະ ນ້ອງເຫັນຮູກ້ຽງໆ ແລ້ວວ່າ ໃຫ້ເພິ່ນເອົາຈົກມາຂຸດເບິ່ງ ໄດ້ກົບໂຕໜຶ່ງ ຫັ້ນນະເນາະ ມີຢູ່ ແມ່ນ ເພິ່ນດູດນ້ຳແລ້ວກົບເພິ່ນປົບເຂົ້າຮູເດ້ ເພິ່ນດູດປາເດ້ ໂອ້ຍ ຄັກແທ້ເດ້ເນາະ ແຕ່ວ່າບ່ອນໂຮງງານນີ້ ເຊິງພຸ້ນບໍ່? ເບິ່ງ ແຕ່ພີ້ໄປໄດ້ ແຕ່ຕະກີ້ນ້ອງກໍເຄີຍເຂົ້າເຮັດ ຢູ່ນີ້ແຫຼະ ເພິ່ນຊິເປັນໂຊນກັນຫ້ອງຄົວ ແລະ ຫ້ອງແຖວຄົນງານຢູ່ ໂອ້ ໂຮງງານໂຕນີ້ໄດ໋ ໂດຍ ແລ້ວກໍຊິມີແຄມຢູ່ຫັ້ນ ບໍ່ ບາດໂຕເຈົ້າຢູ່ນີ້ມັນເຊິງໄດ໋ ບາດເບິ່ງ ບ່ອນເຮັດງານນີ້ຢູ່ຫັ້ນ ເຊິງດອນນີ້ບໍ່? ໂດຍ ພາກໂຕນີ້ໄປເນາະ ແມ່ນ ຄະແນນເຮົາຂີ່ອອກທາງນີ້ແຫຼະ ກ້ຽວຂຶ້ນຫັ້ນແລ້ວແມ່ນຊິແລ່ນຕໍ່ໂຮງງານເລີຍ ອໍ ບັດມາພີ້ນີ້ແນມຫາວຽກເຮັດ ຫຍັງເຮີ້ຍ ໂອ້ ນິດບໍ່ແຮງບໍ່? ໂອ້ຍ ຈ້ຳກໍບໍ່ເປັນ ໂອ້ຍ ເປັນຕາເບິ່ງ ເປັນຕາເບິ່ງ ເບິ່ງຊິເຮັດໃຫ້ໜ້າຈໍໃຫຍ່ນີ້ ໂອ້ຍ ເພິ່ນຫາກເລືອກເບິ່ງ ນີ້ໆ ຕົວໃຫຍ່ ເດັກນ້ອຍເອີຍເນາະ ຕົວໃຫຍ່ ໂອ້ຍເນາະ ບ່າວແສນຊິໄດ້ຫຍັງເດ້ ມາສູ່ສາວທອງມີສາວດຳກິນນີ້ ຖືວ່າລືມຊື້ເຂົ້າຊື້ນ້ຳ ເພິ່ນວ່າ ແຕ່ຄາວຄົນເຖົ້າຄົນໂອເພິ່ນເວົ້າ ຂໍອະນຸຍາດນຳພີ່ນ້ອງເອີຍ ແມງວັນບິນຈັບສົບແລ້ວຊິໄດ້ກິນລາບຊີ້ນວ່າຊັ້ນເນາະ ຈັກວ່າອີ່ຫຼີບໍ່ຈັກພີ່ນ້ອງເນາະ ແມ່ນບໍ່? ເອົ້າ ມື້ເຊົ້ານີ້ມັນບິນມາຕອມອີກບາດໜຶ່ງ ບັດ ໂອ້ຍ ເສຍດາຍແຕ່ສາວດຳບັດໄປຫຼິ້ນບຸນຈ້ອຍເນາະ ໂດຍ ໄດ້ລົດຖີບໃໝ່ ລົດປັ່ນໄປບຸນແລ້ວ ລາວໄປ ລາວໄປ ລາວກໍໄປບໍ່ດົນດອກ ລາວພ້າວເຕົາຖ່ານລາວ ບໍ່ພ້າວເດີ ຄົນພຸ້ນເດີ ຂະໜາດໄດ້ໄປ ໄດ້ໄປກໍວ່າເພິ່ນບໍ່ຫະ ພ້າວໃດ ລາວກໍຕ້ອງຝາກເຂົາເບິ່ງຄັກແນ່ໄດ໋ ເວລາຊິໄປເນາະ ລາວກໍໄປສັ່ງ ເບິ່ງຄືລາວນະ ຄົນເວົ້າໄປໄດ້ເລີຍພີ່ນ້ອງເນາະ ແຕ່ເວົ້າຫຍັງລາວທັນ ລາວຈັກເບິດ ເວົ້າຫຍອກລາວນີ້ ອັນ ຄືເຮືອນພີ່ນ້ອງ ພີ່ນ້ອງນີ້ລາວຈື່ເບິດເດ້ ຢູ່ໃກ້ໄປລາວກໍຈື່ ນ້ອງຫາບໍ່ຮູ້ ລາວບອກລາວເທື່ອດຽວ ຊື່ໃຜແຕ່ລະຄົນນີ້ລາວຈັກເບິດໄດ໋ ສາວດຳ ນ້ອງຄືບໍ່ຈື່ນ້ອງຫາ ລາວຫາຮູ້ເດ້ ອັນພີ່ຊ່າງເພິ່ນວ່າວານ ບ່າວພີ່ຊ່າງໄປຫາເພິ່ນ ເພິ່ນວ່າ ນ້ອງໂທລົງໄປຫຼິ້ນນຳນ້າໃພ້ ເພິ່ນໄປຫຼິ້ນເຮືອນນ້າໃພ້ ເພິ່ນກໍເວົ້າສູ່ຟັງ ລາວມາເຊີໄພເຮົາ ເພິ່ນວ່າ ມາຫຼາຍຄົນ ບໍ່ຕຽງລະລົດ ແມ່ນ ຜູ້ເພິ່ນຊື້ລົດ ເພິ່ນວ່າລາວຕົວະເຮົາຂຶ້ນໄປຊື້ນ້ຳກັບລາບຊີ້ນ ເພິ່ນວ່າ ມາໂລດ ເຮົາເຫັນລົດເຮົາຕັກແລ້ວເດ້ ເພິ່ນວ່າ ແຕ່ວ່າບ້ານນັ້ນ ບ່ອນເຈົ້າເຮັດກັບບ້ານອັນຫຍັງກໍເຈົ້າເວົ້າລາວໄປຫຼິ້ນ ດົງພຸງ ກໍບໍ່ໄກກັນປານໃດເນາະ ຊ່ຳຕະນີ້ໄປຫານ້າຊາຍນີ້ແຫຼະ ບໍ່ໄກປານໃດ ຂຶ້ນໄປໂນນຫັ້ນເນາະ ດົງພຸງນີ້ມັນເປັນບ້ານແມ່ຕູ້ນືດນັ້ນພີ່ນ້ອງເອີຍ ບັດບ້ານຊຸມເຈົ້າອີ່ຫຼີເດ້ຊະ ບ້ານນີ້ໂລດບໍ່? ກໍຢູ່ໃນນີ້ແຫຼະ ຢູ່ນີ້ເລີຍ ໂດຍ ຢ້ານວ່າແບບວ່າພໍ່ແມ່ຢູ່ຄົນພຸ້ນແລ້ວແບບ ພໍ່ຫັ້ນຄົນບ້ານສີວິໄລ ຄືວ່າແລ້ວເນາະ ແຕ່ກີ້ກໍຈັກເກີດຢູ່ພີ້ ຈັກເກີດຢູ່ພຸ້ນ ຄິດວ່າແມ່ຍັງບໍ່ເຄີຍເຫັນເດ້ເນາະ ໂດຍ ກໍແມ່ FC ເພິ່ນວ່າຢູ່ ຖ້າຄືເຈົ້າມີຮູບມີຫຍັງນະ ເອົາຮູບຂຶ້ນໃນຄລິບໃນຫຍັງ ຍັງຊິວ່າຊິຈັກເພິ່ນ ບໍ່ມີ ນະ ຊ່ຳວ່າ ເວົ້າຂໍອະນຸຍາດນຳພີ່ນ້ອງເນາະ ຖ້າວ່າເພິ່ນຍັງຢູ່ກໍອາຍຸເພິ່ນນີ້ຮອດບໍ່ 50-60? ຮອດ ຮອດເນາະ ບໍ່ຮອດເດ້ ບໍ່ຮອດບໍ່? ໂດຍ ບໍ່ຮອດບໍ່? ລຸງນ້ອງນີ້ກໍຊິຫວ່າງ 50 ປີນີ້ ເພິ່ນ ເວົ້າແລ້ວກໍຊິລຸ້ນລາວຄາວດຽວກັບພໍ່ແມ່ບ່າວຕ້ານີ້ແຫຼະ ພີ່ນ້ອງເອີຍ ໂດຍ ເອົາ ເພາະວ່າສາວດຳເປັນລູກຫຼ້າເນາະ ໂດຍ ເປັນລູກຫຼ້າ ລາວກໍຊິປະມານ 20 ກວ່າປີເນາະ ແມ່ນ ພະເຈົ້ານີ້ກໍປະມານ 30 ເນາະ ໂດຍ ກໍເອື້ອຍຂ້ອຍກໍປະມານ 30 ນີ້ ເອື້ອຍກົກຂ້ອຍກໍໄດ້ 30 ປາຍໆນີ້ ເອື້ອຍອັນນ້ອງຜູ້ອັນທິດນ້ອງເລີຍນີ້ກໍ ເພິ່ນກໍຫາກໍໄດ້ 29 ປີນີ້ ເອີຍເນາະ ພະເຈົ້າຈັກປີເຈົ້າ? ນ້ອງຫັ້ນ 23 23 ປີໜຶ່ງ ໂດຍ ຍັງລຸ້ນນ້ອງບ່າວຕ້າແລ້ວ ນ້ອງດຳແລ້ວກໍ 22 ຜູ້ເອື້ອຍກົກຫັ້ນເພິ່ນຊິເຫັນຢູ່ວ່າເພິ່ນລື່ນ ນີ້ເຈົ້າລຸ້ນເຂົາບ່າວຫວຽດນີ້ ເຈົ້າເວົ້າຊັ້ນ ໂດຍ ລຸ້ນເຂົາບ່າວຫວຽດນີ້ ແມ່ນເດ້ ຂ້ອຍມັນຊິເຂົ້າຫຼັກສາມແລ້ວ ມັນບໍ່ໄດ້ດົນ ມັນເຂົ້າຫຼັກສາມແລ້ວນີ້ ໜ້ອຍເດືອນໜຶ່ງນີ້ກໍ ຫ້ວຍ ຫຼັກເຈັດຫຼັກແປດແລ້ວເດ້ນີ້ ປາຍມັນນີ້ ໂອ້ຍ ເບິ່ງໂຕນັ້ນແຫຼະ ສະແດງວ່າເອີ້ນນ້ອງກໍຍັງໄດ້ ຖ້າເອີ້ນສາວຕ້ອງມີຊັ້ນເນາະ ໂອ້ຍ ດີແຕ່ບໍ່ເວົ້າລາວເອື້ອຍຊັ້ນ ນະ ລູກສອງແລ້ວເພິ່ນ ເບິ່ງຄັກເບິ່ງແນ່ດີເນາະ ຕ້ອງໄດ້ເບິ່ງກັນເນາະ ເຮືອງໆ ນ້ອງໃຫ້ເບິ່ງເທື່ອໜຶ່ງ ດົນໆ ເບິ່ງເທື່ອໜຶ່ງ ແມ່ນ ເພິ່ນກໍແອວຢາກເບິ່ງ ນ້ອງກໍເຊື່ອງໄວ້ຍາມກາງຄືນ ບໍ່ກິນຫຼາຍເດີ ຂະໜົມເດີ ບຶດຮ້ອນບຶດໜາວຊີ້ ເພິ່ນຊື້ມາຕ້ອນກໍເອົາໄວ້ກ່ອນ ມື້ເຊົ້ານີ້ອັນ ຄືວ່າສາວບຸນເດ້. ອໍ ສາວບຸນບໍ່ມາ? ໂດຍ ສາວບຸນກັບບ່າວທອງມີ. ເພິ່ນມາແວ່ ແລ້ວເພິ່ນກະໄດ້ອັນປີ້ງໄກ່ມາຕ້ອນ ກັບສົ້ມຜັກ ແລ້ວກໍຂະໜົມ ແລ້ວກໍໄດ້ແບ່ງໃຫ້ບ່າວນ້ອຍອັນນັ້ນນຳ. ຢູ່ໃກ້ກັນ ລຶ້ງເຄີຍກັນຢູ່ຕິກັບລາວ? ກະເພິ່ນກະເປັນກັນເອງຢູ່ນະ. ເອີ ໂອເຄແລ້ວ ດີແລ້ວ ຊ່ຳວ່າເຮົາຢູ່ບ່ອນຄົນລຶ້ງກັນນະພີ່ນ້ອງ. ແມ່ນນະ ເພິ່ນ ຊ່ຳຢູ່ບ່ອນບໍ່ຮູ້ຈັກແລ້ວມັນຍາກ ຍາກບ່ອນໃດ ຍາກທີ່ໃດ ມັນດິນໃຕ້ດິນແປະກັນນະ ມັນຍາກ ຮູ້ຈັກກັນກັນເອງ ເປັນພີ່ເປັນນ້ອງ. ຄືມື້ຄືນນີ້ພວກນ້ອງມາເດິກ ນ້ອງວ່ານ້ອງຢ້ານ ລາວກໍມາຢູ່ເປັນໝູ່ ລາວກໍມານັ່ງໂອ້ນັ່ງລົມຢູ່ນີ້ ໝາເຫົ່າຜົວລາວກໍມາເຍືອງເບິ່ງ ກໍພໍໄດ້ອຸ່ນຍ້ອນເພິ່ນອ້າຍເອີຍ. ໂອ້ ບໍ່ເວົ້າໄດ້ຄົນຄຸມື້ນີ້ເນາະ ບໍ່ຈັກໄດ້ເຮົາກໍໄດ້. ແມ່ນນະອ້າຍເອີຍ. ຂີ້ໝ້າຂີ້ກ່າວຫຼາຍພີ່ນ້ອງເອີຍເນາະ ມັນ ຄົນເຮົາມັນແນມບໍ່ເຫັນເດ້ ເຮົາກໍບໍ່ຮູ້ວ່າໝູ່ຄິດຈັ່ງໃດ ເປັນແບບໃດຊີ້ນະ ຢ້ານຢູ່ ຢູ່ໄຮ່ຢູ່ນາ ມັນຢູ່ປ່ຽວຢູ່ໄດ໋ ແລ້ວກໍມີທາງນີ້ເນາະ ສວນອ້ອຍຊ່ຳເວີຍ. ໂດຍ. ແຕ່ລະວັງເດ້ ມາໃກ້ສວນອ້ອຍຊິ ລູກນັ້ນ ເດັກນ້ອຍ ຢ້ານວ່າເພິ່ນຫຼິ້ນຟືນຫຼິ້ນໄຟ. ແມ່ນນະ. ໂອ້ຍ ໄປຈ້ຳຟືນຈ້ຳໄຟສວນອ້ອຍ ຫາກບໍ່ຫຼິ້ນ ບໍ່ແຮງອີກແຫຼະເນາະ. ຫຼິ້ນມີແຕ່ໄຟພຸ້ນ. ຫຼືວ່າໄຟໄໝ້ ເຮົາຕ້ອງໄດ້ເປັນໂທດບໍ່ ສຳລັບຢູ່ໃດ? ເປັນໄດ້. ຄັນເພິ່ນຈັບໄດ້ໄລ່ທັນກໍເປັນ. ຄັນແຕ່ກີ້ອັນປ້າທີ່ລາວເຜົາຖ່ານ ລາວຢູ່ຂ້າງເຮືອນນ້ອງຫັ້ນເດ້ ລາວປູກອ້ອຍເດ້. ແລ້ວໄຟໄໝ້ສວນອ້ອຍລາວ. ແຕ່ວ່າບັດເຂດພຸ້ນກໍຖ້າມັນຮົກນີ້ ເພິ່ນກໍຈູດຢູ່ເນາະ ເພິ່ນຈູດແລ້ວແບບວ່າເພິ່ນກໍຕັດອ້ອຍໄຟໄໝ້ນະ ແຕ່ຄາວຕະກີ້. ແຕ່ແບບຫຼັກໆນີ້ເພິ່ນກໍບໍ່ໃຫ້ຈູດເດ້. ຫາກນ້ອງວ່າອ້ອຍໄຟໄໝ້ມັນອັນນັ້ນໄດ໋ອ້າຍ ມັນຕົກເກດໄດ໋. ນ້ຳມັນ ມັນບໍ່ໄດ້ນ້ຳໜັກ. ໂດຍ ແມ່ນໆໆ. ມັນບໍ່ຄືອ້ອຍສົດແບບນີ້. ແມ່ນ. ນ້ອງເຄີຍໄປຕັດຮັບຈ້າງເພິ່ນ ມັນເປັນຄືນ້ຳຕານກ້ອນນີ້ອ້າຍ ມັນອອກມາແຖວລຳ ມັນຕົກເກດເນາະ. ແມ່ນ. ເອົາ ແນວນັ້ນແຫຼະ ຖ້າບ່າວແສນມາຈັກໜ່ອຍ. ໂດຍ. ມີແນວມາຊຸມນຸມກັນຢູ່ດອກມື້ນີ້ເນາະ. ໂດຍ. ເອົາ ສະບາຍດີຊະເນາະ. ສະບາຍດີ. ໂດຍ ນັ່ງໂອ້ນັ່ງລົມກັນຖ້າພີ່ນ້ອງເອີຍ ຈົນຊາມບ່າວແສນມາ ພີ່ນ້ອງເນາະ. ໄປ ສາຖ້າບ່າວແສນມາພີ່ນ້ອງເອີຍເນາະ. ຈັ່ງໃດກໍຂອບມຸກຂອບໃຈຫຼາຍໆເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາພີ່ນ້ອງເອີຍ. ທ້າຍຄລິບນີ້ກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີເນາະ. ສາວດຳໄດ້ສີບໃໝ່ໄປຫຼິ້ນບຸນແລ້ວ ມື້ນີ້ເພິ່ນເອື້ອຍເພິ່ນວ່າເນາະ. ເອົາ ຄັກໆ ພີ່ນ້ອງເອີຍ.